ແບັດເຕີຣີໝົດໄວ, ໄຟຟ້າດັບ ບໍ່ຕ້ອງຢ້ານ. ນີ້ຄື Xiaomi 212 ວັດ Hypercharge ຄວາມຈຸຢູ່ທີ່ 25,000 ມິລລີແອມ. ຈະມີອັນພອດຮູສາກສາມພອດ ສາມຮູ. ໂຕນີ້ຈະເປັນ Type C ເນາະ, ຈະມີ Type C 1 ແລ້ວກະ Type C 2. ໂຕພອດ C 1 ນີ້ຈະສູງເຖິງ 140 ວັດ, ແລ້ວກະພອດທີສອງນີ້ຈະຢູ່ທີ່ 45 ວັດ, ແຕ່ວ່າພອດ USB ນີ້ຈະຢູ່ 120 ເນາະ, 120 ວັດ. ຖ້າວ່າເຮົາສາກນຳກັນ ກຳລັງວັດມັນຈະລົດລົງ. ໂຕພອດທີໜຶ່ງນີ້ຈະຢູ່ທີ່ 65 ວັດ, ແລ້ວພອດທີສອງຈະແມ່ນ 27 ວັດ, ແຕ່ວ່າ USB ນີ້ຈະບໍ່ລົດ ຈະຢູ່ 120 ວັດເຕັມເລີຍ ເປັນ 212 ວັດ. ບາດນີ້ມາລອງສາກເບິ່ງໂຕຈິງນຳກັນ. ອັນນີ້ເຂົາເຈົ້າໃຫ້ສາຍສາກມາພໍດີ 1 ແມັດ. ສາຍສາກນີ້ໝັ້ນໃຈໄດ້ເລີຍເນາະ, ສາຍສາກ ສາຍບັກໃຫຍ່ ເປັນ Type C ທັງສອງເດີ ຫົວນະ ທັງສອງເບື້ອງເລີຍ. ແຕ່ວ່າເວລາເຮົາຊິສາກປະເພດອັນ iPhone 13 14 ລົງມາ ເຮົາກະໃຊ້ Lightning ອາດຈະໃຊ້ເບື້ອງໜຶ່ງເປັນ Type C ເບື້ອງໜຶ່ງເປັນ Lightning ຫຼືເບື້ອງໜຶ່ງເປັນ USB ອີກເບື້ອງໜຶ່ງເປັນ Lightning ໄດ້. Power Bank ໂຕນີ້ສາມາດສາກໄດ້ທັງໂທລະສັບ ແລ້ວກະ iPad ຄອມພິວເຕີ. ຄອມພິວເຕີນີ້ຈະເປັນຂະໜາດນ້ອຍເດີ, ຂະໜາດໃຫຍ່ບໍ່ໄດ້. ພວກ MacBook Mac Pro ນີ້ໄດ້ສະບາຍເລີຍ. ສາກໄດ້ນີ້ເທື່ອດຽວ ຖ້າເປັນຄອມພິວເຕີ. ແຕ່ຖ້າວ່າສາກໂທລະສັບທົ່ວໄປນີ້ ສາກໄດ້ເຖິງສີ່ຫາຫ້າເທື່ອ. ສາກເຕັມໄດ໋, ບໍ່ແມ່ນເຮົາສາກແລ້ວຫຼິ້ນໄປນຳ. ຖ້າວ່າສາກຫຼິ້ນໄປນຳກໍອາດຈະບໍ່ເຖິງ, ແຕ່ວ່າຖ້າວ່າສາກແລ້ວເຮົາປິດເຄື່ອງ ຫຼືວ່າເຮົາບໍ່ໄດ້ຫຼິ້ນ ກະສາກໄດ້ປະມານສີ່ຫາຫ້າເທື່ອ. ມາລອງສາກເບິ່ງ. ໂຕນີ້ຈະສາກໂທລະສັບລອງເບິ່ງ. ແນະນຳໃຫ້ສາກເປັນຮູ C 1 ເດີ, ພອດ C 1. C 1 ນີ້ມັນຈະເຂົ້າໄວກວ່າ ເຂົ້າໄວກວ່າໂຕ C 2. ນີ້ ຂຶ້ນ ນີ້ ຕອນນີ້ 55 ເປີເຊັນ. ເບິ່ງວ່າຊິເຂົ້າໄວປານໃດ. ອັນນີ້ລອງມາສາກ iPad ເບິ່ງ, ລອງມາສາກ iPad ເຂົ້າເນາະ, ບໍ່ມີບັນຫາ. ເຮົາມາເບິ່ງໂຕອັນ protocol ຂອງມັນ, ເບິ່ງສະຖານະ. ສະຖານະໂຕນີ້ນີ້ ເຮົາຈະເຫັນວ່າມັນຂຶ້ນເປັນ PD. PD ນີ້ຈະເປັນ ເຂົາເອີ້ນວ່າເປັນກຳລັງສາກທີ່ວ່າໄວ. ກຳລັງສາກທີ່ໄວ ມັນຈະເປັນຂຶ້ນ fast ສາກ. ຫຼັງຈາກເຮົາສາກອັນໂທລະສັບ ແລ້ວກະສາກ iPad ໄປແລ້ວ, ບາດນີ້ມາລອງສາກກັນລອງເບິ່ງ. AirPods ນີ້ມັນກິນໄຟໜ້ອຍໆ, ແຕ່ວ່າບໍ່ຕ້ອງຢ້ານວ່າໄຟໂຕນີ້ເຂົ້າຫຼາຍແລ້ວມັນຈະເຮັດໃຫ້ອັນ AirPods ເຮົາເພ, ເຮົາບໍ່ຕ້ອງຢ້ານ, ມັນມີໂໝດຖະໜອມ. ພຽງແຕ່ເຮົາສຽບເຂົ້າ. ແຕ່ວ່າເວລາສາກນີ້ບໍ່ຕ້ອງສຽບພອດ C 1 ເດີ, ໃຫ້ສຽບພອດ C 2 ເພາະວ່າພອດ C 2 ວັດມັນ ກຳລັງວັດມັນຈະໜ້ອຍກວ່າ. ຖ້າວ່າເຮົາຢາກເປີດໂໝດຖະໜອມ, ເຮົາກໍມາກົດໂຕນີ້, ກົດປຸ່ມໂຕນີ້ສອງຄັ້ງໄວໆ. ນີ້ ເຮົາຈະເຫັນວ່າ low current, low current ໝາຍຄວາມວ່າກຳລັງໄຟເຂົ້າໜ້ອຍ. ມັນຈະຖະໜອມມັນ AirPods ຫຼືວ່າເປັນອຸປະກອນໄຟຟ້າທີ່ວ່າມັນກຳລັງໄຟມັນບໍ່ຫຼາຍ, ເຊັ່ນວ່າດອກໄຟຈັ່ງຊີ້ ກຳລັງວັດມັນບໍ່ຫຼາຍ 5 ວັດ 10 ວັດບໍ ຈັ່ງຊີ້ 10 20 ວັດ. ເຮົາຢາກຖະໜອມບໍ່ໃຫ້ມັນມີຜົນກະທົບຕໍ່ແບັດເຕີຣີ. ໂຕນີ້ຖືວ່າສາມາດຊ່ວຍໄດ້ທັງໄວແລ້ວກໍຊ້າພ້ອມກັນ. ອັນນີ້ຄືຄວາມສາມາດພິເສດຂອງມັນ. ໃນຄວາມສາມາດພິເສດອີກອັນໜຶ່ງກໍຄື ສາມາດຂຶ້ນຍົນໄດ້, ຂຶ້ນລົດໄຟຂຶ້ນຍົນໄດ້ສະບາຍເລີຍ, ຮອງຮັບໂຕນີ້. ມັນຈະຢູ່ທີ່ເທົ່າໃດ? 90.8 ວັດອາວ. ຄືສະໜາມບິນເຂົາເຈົ້າຈະກວດເບິ່ງໂຕວັດອາວໂຕນີ້, ຖ້າວ່າບໍ່ເກີນ 90 ນີ້ ສະແດງວ່າໄດ້, ຖ້າວ່າເກີນ 90 ໄປແລ້ວບໍ່ໄດ້. ເລື່ອງຄວາມປອດໄພ ບໍ່ຕ້ອງຢ້ານເລີຍ. ອັນນີ້ຄືອາລູມິນຽມທາງນອກ, ອັນນີ້ຈະເປັນແກ້ວໃສໆ ແຕ່ວ່າບໍ່ຕ້ອງຢ້ານມັນແຕກ, ເປັນຢາງໃສຊື່ໆ. ເຂົາເຈົ້າປ້ອງກັນເກົ້າຊັ້ນ, ຄວາມປອດໄພເກົ້າຊັ້ນ, ບໍ່ຕ້ອງຢ້ານລະເບີດ. ຄືເຮົາເຫັນຂ່າວພາວເວີແບັງລະເບີດ ບໍ່ຕ້ອງຢ້ານເລີຍ ຕົວນີ້ບໍ່ລະເບີດແນ່ນອນ ເພາະວ່າມັນເປັນແບັດລີທຽມ. ແບັດລີທຽມນີ້ມັນຈະມີພວກເຊັນເຊີ ພວກຊິບຢູ່ໃນຕົວ ມັນຈະເຮັດໃຫ້ແບັດເຕີຣີນີ້ເຢັນກວ່າປົກກະຕິ ມັນຈະບໍ່ຮ້ອນໄວ. ໃຜສົນໃຈກະລອງມາເບິ່ງເນາະ ລອງມາເບິ່ງຕົວຈິງ. ມາເລື່ອງລາຄານີ້ກະຢາກສູງໜ້ອຍໜຶ່ງ ເພາະວ່າມັນກະສະເປັກມັນກະຢາກສູງ ຄືວ່າເນາະ ຂອງດີມັນກໍຕ້ອງລາຄາສູງເປັນທຳມະດາ. ຖ້າວ່າເຂົາເຈົ້າຂາຍຢູ່ໄທ ຢູ່ລາຊາດ້າ ກໍຈະຕົກຢູ່ປະມານ 3200 ຫາ 3500 ແຕ່ຖ້າສັ່ງມາແຕ່ຈີນກໍອາດຈະລາຄາອາດຖືກໜ້ອຍໜຶ່ງ ແຕ່ວ່າມັນຈະໜັກຢູ່ທີ່ຄ່າສົ່ງ ກະລາຄາກະບໍ່ລຸນກັນຫຼາຍ. ໃຜມີຄວາມພ້ອມກະສັ່ງໄດ້ ລອງເອົາມາໃຊ້ ຫຼືວ່າຢາກມາລອງຕົວຈິງກະມາລອງໄດ້ຢູ່ທີ່ໂພນຕ້ອງສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສົ່ງຫາວຽງໄດ້ເລີຍ ສົ່ງມາທາງວັອດແອັບກໍໄດ້ ທາງເພຈນີ້ກໍໄດ້.